ສະບາຍດີ ສະບາຍດີ ສະບາຍດີທຸກໆຄົນເນາະ ສະບາຍດີທຸກໆທ່ານ ສະບາຍດີນັກທຸລະກິດເຄືອຂ່າຍເນາະ ຫຼືວ່າ Network Marketing ເນາະ ສະບາຍດີທຸກຄົນເດີ. ມື້ນີ້ກໍຢາກມາລົມເນາະ ປຶກສາຫາລື ຫຼືວ່າຢາກຈະມາເລົ່າເລື່ອງລາວທີ່ໃນການຕັດສິນໃຈຂອງຂ້າພະເຈົ້າ ເປັນຢ່າງໃດຈັ່ງປ່ຽນມາໃນຮູບແບບຂອງ ເມື່ອກ່ອນເຮົາເຮັດທຸລະກິດເຄືອຂ່າຍເນາະ ຮູບແບບພັກສິນຄ້າ ແລ້ວມື້ນີ້ມັນເປັນຢ່າງໃດເຮົາຈັ່ງມາປ່ຽນກະ ເອີ້ນວ່າຄຣິບໂຕເນາະ ເຮັດກ່ຽວກັບຮູບແບບຂອງຄຣິບໂຕເຄອເຣນຊີ ທີ່ເປັນໃນຮູບແບບຂອງເຄືອຂ່າຍນັ້ນເອງເນາະ ທີ່ເຮົາໄດ້ເຫັນແລ້ວນະ ໃນປັດຈຸບັນນີ້ຖືວ່າ 20 ກວ່າປີນະ ທີ່ຜ່ານມາ ທີ່ຫຼາຍໆຜູ້ຫຼາຍຄົນກໍຍັງເຫັນ ແລ້ວກໍຕິດຕາມມາເລື້ອຍໆວ່າ ໂອ້ ມື້ນີ້ມັນມີວົງການເນາະ ຂອງຄຣິບໂຕເຄອເຣນຊີໄດ້ເກີດຂຶ້ນ ເປັນຕົ້ນກໍບິດຄອຍເນາະ ທີ່ເປັນຫຼຽນແລກຂອງໂລກເນາະ ຕໍ່ມາກໍເປັນອີເທີຣຽມເນາະ ກໍມາມີ ເອີ້ນວ່າ BSB ບໍເນາະ ຫຼືເປັນພວກ Binance ແບບນີ້ ແລ້ວກໍມີພວກ Exchange ເກີດຂຶ້ນ. ຫຼັງຈາກນັ້ນ Exchange ເກີດຂຶ້ນເນາະ Exchange ເກີດຂຶ້ນກໍຖືວ່າຮອງຮັບເນາະ ຮອງຮັບເອົາກັບບັນດາພວກຫຼຽນທີ່ມີຢູ່ໃນໂລກນີ້ແຫຼະ ແລະເຂົ້າໄປໃນຂອງ Exchange ແລະເຂົາເປັນຜູ້ທີ່ຍອມຮັບເປັນຕົວກາງເນາະ Exchange ຂອງເຂົາ Exchange Binance ນີ້ແຫຼະເນາະ ທີ່ເປັນອັນດັບໜຶ່ງຂອງໂລກຢູ່ແລ້ວ ທີ່ເຮົາເຫັນກັນ ທີ່ໃຊ້ຫຼວງຫຼາຍ ແລະກໍແຜ່ຫຼາຍໄປທົ່ວໂລກ ແລະເປັນທີ່ຍອມຮັບຂອງຄົນທົ່ວໂລກເລີຍ ຄືກະດານ Exchange ຂອງ Binance ເນາະ ຫຼືວ່າຈະເປັນ ເອີ້ນວ່າເປັນກະເປົາເນາະ ກະເປົາຂອງ Binance ນະ ກໍເປັນກະເປົາໃຊ້ເງິນຂອງຄຣິບໂຕ ແລະເປັນກະດານທີ່ຮັບຊື້ຂາຍຂອງຫຼຽນຄຣິບໂຕເນາະ ແລກປ່ຽນຊື້ຂາຍກັນຢູ່ໃນຫັ້ນໝົດເລີຍ ທີ່ເປັນຂອງ ເອີ້ນວ່າຂອງຢູ່ໃນລະດັບໂລກເລີຍເນາະ ເຮົາກໍຈະບໍ່ເອີ່ຍວ່າຜູ້ໃດເນາະ ເພາະວ່າສິ່ງເຫຼົ່ານັ້ນອາດຈະບໍ່ຊັດເຈນ. ແລະຢູ່ລາວຂອງເຮົາລະ ຢູ່ລາວເຮົານະ ປັດຈຸບັນນີ້ເນາະ ທີ່ເປັນຕົວແລກຂອງປະເທດລາວນີ້ ກໍຢາກບອກທ່ານເລີຍວ່າ Bitkick ເນາະ Bitkick ກໍເປັນກະດານແລກເນາະ ເປັນກະດານ Exchange ຂອງຫຼຽນຄຣິບໂຕເຄອເຣນຊີຕົວແລກເລີຍ ທີ່ແລ່ນມາປັດຈຸບັນນີ້ກໍ 3 ປີກວ່າແລ້ວ ທີ່ຢູ່ລາວເນາະ ທີ່ເອີ້ນວ່າເຮັດການຊື້ຂາຍເນາະ ເກັບຊື້ເນາະ ທັງຊື້ທັງຂາຍໃຫ້ກັບຜູ້ທີ່ຢາກມີຄວາມຕ້ອງການກ່ຽວກັບພວກຫຼຽນເຫຼົ່ານີ້ເນາະ ກ່ຽວກັບຫຼຽນເຫຼົ່ານີ້ທີ່ຈະໄປທຳທຸລະກຳຢ່າງອື່ນນີ້ກໍແລ້ວແຕ່ທຸກຄົນເອົາໄປໃຊ້ຈຸດປະສົງກ່ຽວກັບການທຳທຸລະກຳ. ແລະກໍຂອງ Bitkick ຂອງເຂົາເນາະ ເຂົາກໍມີການຊື້ຂາຍທີ່ວ່າເປັນຊື້ຂາຍເປັນຄົນກັບຄົນບໍ ເປັນ P2P ບໍ ຫຼືວ່າຈະເປັນກັບທະນາຄານໂດຍຕົງເລີຍ. ທະນາຄານໂດຍຕົງຄືກັນ ເຂົາຊື້ຜ່ານທະນາຄານຂອງ JDB ອັນນີ້ແຫຼະເນາະ ເປັນສິ່ງໜຶ່ງທີ່ຢາກໃຫ້ທຸກຄົນໄດ້ເຫັນກັນ. ແຕ່ Binance ເນາະ ກໍຍັງສາມາດທີ່ຈະຊື້ຂາຍໄດ້ຢູ່ທີ່ເອີ້ນວ່າເປັນ P2P ເນາະ ແຕ່ວ່າຜ່ານຂອງທະນາຄານຂອງການຄ້າເນາະ ກໍສາມາດທີ່ຈະສາມາດເຮັດໄດ້ ມີການຊື້ຂາຍຢູ່ຕົງນັ້ນ. ແຕ່ສິ່ງທີ່ມັນດີທີ່ສຸດນະປັດຈຸບັນນີ້ ເຮົາກໍລອງມາເບິ່ງວ່າອັນໃດທີ່ມັນຕົງໄປຕົງມາໃນການຊື້ຂາຍເນາະ ແຕ່ມັນກໍອີກດ້ານໜຶ່ງເນາະ ອີກດ້ານໜຶ່ງທາງດ້ານ ເອີ້ນວ່າທາງກົດໝາຍບ້ານເຮົານີ້ແຫຼະເນາະ ກົດໝາຍບ້ານເຮົາຄືກົດໝາຍຂອງປະເທດລາວນີ້ ທີ່ວ່າກ່ຽວກັບຂອງຄຣິບໂຕເຄອເຣນຊີ ທີ່ກໍຍັງບໍ່ທັນກວ້າງຂວາງ ແລະກໍຍັງບໍ່ທັນຊັດເຈນທີ່ຈະກຳນົດ ແຕ່ຕອນນີ້ກຳລັງເລີ່ມຈະຊັດເຈນ ຊັດເຈນເກີດຂຶ້ນທີ່ເປັນທີ່ຍອມຮັບເນາະ ຂອງທະນາຄານກາງນີ້ແຫຼະເນາະ ທີ່ຂ້າພະເຈົ້າໄດ້ຍິນແລະກໍຮູ້ນະ ແລະເຂົ້າໄປຮ່ວມຫຼາຍໆກິດຈະກຳຢູ່ໃນໂລກຂອງຄຣິບໂຕ ທີ່ເຂົາເລີ່ມມາໃຊ້ຄຳວ່າບລັອກເຊນເນາະ ເປັນບລັອກເຊນນີ້ ບລັອກເຊນນີ້ສາມາດເຮັດໄດ້ຫຼາຍຢ່າງໃນການຄຸ້ມຄອງ ໃນການບໍລິຫານຈັດການ ແລະຄວາມສ່ຽງຕ່າງໆທີ່ຈະເກີດຂຶ້ນ ແລະການເປັນການຕ້ານນະກັບພວກທີ່ຈະມາແຮັກເກີ ແຮັກຫຍັງທຸກຢ່າງນະ ຢູ່ຕົວນີ້ເນາະ. ອັນນີ້ເຮົາຈະເວົ້າໃຫ້ເຂົ້າໃຈກ່ຽວກັບຜິວເຜີນເນາະ. ບັດນີ້ມາເວົ້າເລື່ອງຄຣິບໂຕເຄອເຣນຊີເນາະ ຄຣິບໂຕເຄອເຣນຊີເປັນຫຼຽນເນາະ ເປັນຫຼຽນ ປັດຈຸບັນນີ້ຈະມີໃນຮູບແບບຂອງເປັນໂທເກັນ ແລ້ວກໍເປັນຄອຍ. ໂທເກັນກັບຄອຍນີ້ມັນກໍມີຄວາມແຕກຕ່າງກັນ. ໂທເກັນນີ້ເຂົາພະຍາຍາມຈະສ້າງ ແລ້ວໂທເກັນຄວາມໝາຍວ່າເປັນຫຼຽນໂທເກັນນີ້ແຫຼະ ເປັນໂທເກັນນີ້ເຂົາຈະບໍ່ມີເຊນເປັນຂອງຕົວເອງ ເຮົາບໍ່ມີເຊນເປັນຂອງຕົວເອງນະ ຂອງເຂົານີ້ຕ້ອງໄດ້ອາໄສເຊນຂອງຄົນອື່ນ ໂດຍການທີ່ສ້າງຫຼຽນໃນຈຸດນີ້ ໂດຍທີ່ເຂົາກໍມີຂະບວນການສ້າງຫຼຽນຂອງເຂົານັ້ນຢ່າງຊັດເຈນ ແຕ່ໃນຮູບແບບຂອງການສ້າງຫຼຽນຂອງເຂົານັ້ນຈະເປັນໄປແບບໃດນັ້ນ ເຮົາກໍຍັງບໍ່ໄດ້ຮູ້ ບໍ່ເຂົ້າໃຈເນາະ. ແຕ່ສຳຄັນກວ່າໝົດມື້ນີ້ ໃນການທີ່ເຮົາຈະໄປຮ່ວມໄປຫຍັງທຸກຄັ້ງເນາະ ຮ່ວມກິດຈະກຳຫຍັງຕ່າງໆ ເຮົາກໍຕ້ອງໄດ້ເບິ່ງໃຫ້ຊັດເຈນ ເພາະມັນຈະມີຄວາມສ່ຽງໃນສິ່ງທີ່ເຮົາບໍ່ຮູ້ເນາະ ຈະພາໃຫ້ເຮົານັ້ນເສຍຫາຍໂດຍເປົ່າປະໂຫຍດເນາະ. ຖ້າເຮົາເຂົ້າໃຈແລ້ວເນຍ ທຸກສິ່ງທຸກຢ່າງນັ້ນ ຕົງນັ້ນຖືວ່າມັນໂອເຄເນາະ ຮູ້ທີ່ເປັນທີ່ມາ ນີ້ແຫຼະເນາະ ເວົ້າເລື່ອງຫຼຽນຄຣິບໂຕເຄອເຣນຊີ ແລະມື້ນີ້ຄຣິບໂຕເຄອເຣນຊີມັນຍັງພົວພັນກັບເອີ້ນວ່າ USDT ທີ່ເປັນຫຼຽນ USDT ທີ່ປຽບສະເໝືອນກັບໂດລາ ແຕ່ບໍ່ແມ່ນໂດລາເນາະ ບໍ່ແມ່ນໂດລາ ເອີ້ນວ່າໂດລາ ແຕ່ບໍ່ແມ່ນໂດລາ ເພາະວ່າມັນເປັນໂດລາສຳລັບຄົນທີ່ຢູ່ໃນໃຊ້ຫຼຽນຄຣິບໂຕເຄອເຣນຊີ ມັນເປັນ ເອີ້ນວ່າເປັນຄູ່ຂະໜານໃນຄູ່ເທຣດ ຄູ່ເທຣດກໍຄືຄູ່ການຮັກສາສະຖຽນລະພາບຂອງຫຼຽນ ມີຄູ່ກັນ ລະຫວ່າງຊື້ຫຼຽນໂຕນີ້ຄູ່ກັບ USDT ເນາະ ແລ້ວມີຊື້ ຕົວຢ່າງວ່າຫຼຽນຂອງອີເທີຣຽມຄູ່ກັບ USDT ຫຼຽນບິດຄອຍຄູ່ກັບ USDT ມັນກໍມີກັນແບບນີ້ເນາະ ທີ່ມັນຫຼາຍໆຫຼຽນນີ້ມັນໄປຄູ່ກັບ USDT ເພາະເຂົາໃຊ້ USDT ໃນການທີ່ມາຄ້ຳຫຼຽນຂອງເຂົາໃນການສ້າງ. ແລະຫຼຽນ USDT ມາຈາກໃສ? ເນາະ ຫຼຽນ USDT ມາຈາກໃສ? ຕົງນີ້ກໍຢາກໃຫ້ທຸກຄົນໄດ້ເຂົ້າໃຈເນາະ ຫຼາຍໆທ່ານ ຫຼາຍໆຄົນກໍຍັງບໍ່ທັນເຂົ້າໃຈຢູ່ວ່າ ຫຼຽນ USDT ມັນຄືມີໂດລາຄ້ຳຢູ່ເບື້ອງຫຼັງ ນະປັດຈຸບັນນີ້ ແລະ ປັດຈຸບັນນີ້ເຂົາກຳລັງຈະເຮັດຈັ່ງໃດເນາະ ໃຫ້ກັບໂດລານີ້ບໍ່ຢາກເອົາແລ້ວ ກ່ຽວກັບໂດລາບໍ່ຢາກໃຊ້ກັນ ແລ້ວເຂົາຈະເປັນ ເອີ້ນວ່າຄ້ຳກັບທອງຄຳບໍ່ເນາະ ເພາະວ່າ BTC ຫຼື Bitcoin ນີ້ແຫຼະ ເຂົາກໍເປັນຕົວໜຶ່ງທີ່ໄດ້ຍອມຮັບກັນໄປທົ່ວໂລກແລ້ວວ່າເນາະ ໃຫ້ການໃຊ້ຫຼຽນຕົງນີ້ນະ ຫຼຽນຕົງນີ້ລະເປັນສິ່ງສາມາດທີ່ໃຊ້ແທນ ຫຼືວ່າໄປໃຊ້ຈ່າຍຄ່າໜີ້ຄ່າສິນ ໃຊ້ທານານຸລະກຳໄດ້ໝົດເລີຍ ແລະ ມັນອາດຈະເປັນຕົວໜຶ່ງເອີ້ນວ່າເປັນທອງຄຳແຫ່ງໂລກຂອງການເງິນດິຈິຕອນກໍວ່າໄດ້ເນາະ ຂອງ Bitcoin ນີ້ແຫຼະ ມັນຈຶ່ງມີມູນຄ່າເພີ່ມຂຶ້ນເນາະ ຂຶ້ນຂຶ້ນລົງນີ້ເຮົາກະບໍ່ວ່າກັນເນາະ ອັນນີ້ມັນກໍຂຶ້ນກັບການຕະຫຼາດ ຄວາມຕ້ອງການຂອງຕະຫຼາດເນາະ ການຊື້ຂາຍເນາະ ຄວາມຕ້ອງການຊື້ຕ້ອງການຂາຍ ມີການແລກປ່ຽນການຊື້ການຂາຍກັນ ມັນກໍຈະມີມູນຄ່າການຂຶ້ນການລົງ ເມື່ອໃດຄົນຂາຍຫຼາຍ ມັນກໍຫຼຸດລົງ ອັນນີ້ປົກກະຕິຂອງມັນເນາະ ມີຄົນຊື້ຫຼາຍ ມັນກໍເພີ່ມຂຶ້ນ ອັນນີ້ມັນປົກກະຕິຂອງເລື່ອງໂລກຂອງການເງິນເນາະ ແບບກ່ຽວກັບຫຸ້ນເລີຍ ອັນດຽວກັນເປະເລີຍເນາະ ອັນນີ້ຄືເປັນຮູບແບບຂອງ cryptocurrency ນະ ແລະ ອັນນີ້ນະ ເວົ້າຜ່ານໆໃຫ້ທຸກຄົນໄດ້ເຂົ້າໃຈກ່ອນນະ ໃນຄລິບນີ້ກ່ອນວ່າ ມັນເປັນໃນຮູບແບບຂອງແບບນີ້ ຍັງຕົວໜຶ່ງເມື່ອກີ້ນີ້ເວົ້າກ່ຽວກັບ token ເນາະ ບັດນີ້ກ່ຽວກັບ coin ກັບ coin ໝາຍຄວາມວ່າເນາະ ເຂົາຈະມີ chain ເປັນຂອງຕົວເອງເນາະ ເປັນ chain ເປັນຂອງຕົວເອງ ແລ້ວເຂົາຈະອອກມາເປັນ coin ເພາະເຂົາມີເຮືອນຢູ່ ເປັນຫຼຽນທີ່ມີເຮືອນ ມີເຮືອນມີຊານເປັນຂອງຕົວເອງ ຢູ່ຕົງນັ້ນ ເຂົາອອກມາຈະເປັນ coin ເນາະ ແລະນີ້ token ອາໄສ coin token ອາໄສ blockchain ຂອງຄົນອື່ນ ແລະບັດນີ້ coin ມັນອາດມີ chain ຂອງມັນເອງ ຢູ່ຕົງນັ້ນທີ່ວ່າເຂົາຈັ່ງອອກມາໄດ້ເປັນ coin ໄດ້ ທີ່ຮອງຮັບ ແລະເຂົາກໍມີຄວາມແຂງແກ່ງສະເພາະຫຼຽນຂອງເຂົາແລ້ວເນາະ ທີ່ມັນອອກມາເປັນ coin ໃນຮູບແບບຂອງ coin ນີ້ຖືວ່າມີຄວາມປອດໄພສູງກວ່າ token ເນາະ ແຕ່ວ່າ token ນັ້ນກໍບໍ່ແມ່ນວ່າບໍ່ມີຄວາມປອດໄພເລີຍ ມີຄືກັນເນາະ ເພາະວ່າມັນມີຫຼາຍຈຸດປະສົງຂອງຜູ້ສ້າງ ຜູ້ສ້າງຂຶ້ນມານີ້ແຫຼະ ຄວາມຕ້ອງການຂອງເຂົານັ້ນຢາກສ້າງໄປຮູບແບບໃດ ແລະເຮັດຈັ່ງໃດ ແລະຈະໃຫ້ຫຼຽນຕົວນີ້ຂັບເຄື່ອນໄປໄດ້ ແຕ່ມີບາງກຸ່ມຄົນເນາະ ທີ່ມີຄວາມຮູ້ມີຄວາມສາມາດ ແຕ່ສວຍໃຊ້ຄວາມຮູ້ຄວາມສາມາດຂອງໂຕນັ້ນ ເພື່ອໄປໂກງຄົນອື່ນ ເພື່ອໄປເອົາຂອງຄົນອື່ນນັ້ນມາເປັນຂອງຕົວເອງ ໂດຍທີ່ວ່າເຮັດຂຶ້ນມາດ້ວຍກັນ ຮູບແບບງ່າຍໆເນາະ ເອົາເງິນແທ້ເຂົາໄປ ແລ້ວເອົາເງິນປອມມາໃຫ້ເຂົາ ເອົານີ້ເວົ້າງ່າຍໆເລີຍ ເງິນປອມບໍ່ແມ່ນເງິນທີ່ວ່າເປັນເງິນເຈ້ຍປອມເລີຍເນາະ ເປັນເງິນກັບຫຼຽນທີ່ວ່າໃຊ້ບໍ່ໄດ້ ອັນນັ້ນແຫຼະເນາະ ຫຼຽນທີ່ບໍ່ມີຄົນໃຊ້ ແລ້ວກໍມາເຮັດຕົວະກັນໃນການເວລາ ດັ່ງນັ້ນຈະມີຄວາມສ່ຽງທີ່ສຸດເລີຍໃນການທີ່ຄົນທີ່ບໍ່ເຂົ້າໃຈກ່ຽວກັບການໂລກການເງິນ ນະປັດຈຸບັນນີ້ມັນເປັນໄປໃນຮູບແບບນັ້ນແຫຼະເນາະ ທຸກຄົນກໍຕ້ອງໄດ້ເຂົ້າໃຈກ່ຽວກັບຄຳວ່າໂລກການເງິນຍຸກໃໝ່ທີ່ມັນຢູ່ເທິງເປັນ cryptocurrency ນີ້ແຫຼະເນາະ ທີ່ສຳຄັນທີ່ສຸດລະ. ຂ້າພະເຈົ້າມື້ນີ້ເນາະ ທີ່ມາເວົ້າເລື່ອງນີ້ ກໍຢາກໃຫ້ທ່ານໄດ້ເຂົ້າໃຈວ່າ ມື້ນີ້ຂ້າພະເຈົ້າໄດ້ຕັດສິນໃຈເນາະ ທີ່ມາເຫັນສິ່ງໜຶ່ງທີ່ແລ່ນຢູ່ໃນ blockchain ເນາະ ທີ່ blockchain ຢູ່ chain ຂອງຄົນອື່ນຢູ່ ແຕ່ວ່າໃນ DApp ຂອງເຂົາ ຫຼືວ່າເປັນລະບົບໃນການສ້າງເງິນຂອງເຂົານັ້ນ ເອີ້ນວ່າເປັນ decentralize ເປັນ decentralize ລຽບຮ້ອຍແລ້ວ ບໍ່ມີໃຜເປັນເຈົ້າຂອງມັນ ແຕ່ສັນຍາ smart contract ເຂົາເຈົ້າໄດ້ຂຽນລາຍລະອຽດແລ້ວ ຕົວເອງເນາະ ກໍເປັນຄົນທີ່ ໂອ້ ມີສັນຍາແບບນີ້ ແລ້ວມັນຕົງເປະກັບແບບນີ້ ຖືວ່າດີຫຼາຍເນາະ ແລ້ວມັນເປັນຮູບແບບຂອງການ sharing economy system ນີ້ແຫຼະ ເປັນການແບ່ງປັນ ທຸລະກິດແຫ່ງການແບ່ງປັນຊ່ວຍເຫຼືອຊຶ່ງກັນແລະກັນ ຢູ່ໂລກນີ້ກັບຄົນທີ່ຍັງດ້ອຍໂອກາດທີ່ຈະມາຮຽນຮູ້ ມາເຂົ້າໃຈກ່ຽວກັບການເງິນ ການເງິນຍຸກໃໝ່ນີ້ແຫຼະ 95% ບອກໄດ້ເລີຍວ່າເປັນຄົນທີ່ສູນເສຍທັງໝົດເລີຍຂອງໂລກການເງິນຢູ່ຈຸດນີ້ ເຫຼືອ 5% ທີ່ເຂົາໄດ້ຈາກຈຸດນີ້ ໄດ້ເພາະເຂົາມີຄວາມຮູ້ຄວາມສາມາດໃນການທີ່ຈະເອົາເງິນເນາະ ຂອງຕົວເອງນັ້ນ ທຸກຮູບແບບເລີຍເນາະ ຈະເປັນການ investment ຈະເປັນການ trading ເນາະ ຈະເປັນການເທຣດເນາະ ຫຼືຈະເປັນການ ເອີ້ນວ່າເປັນໂຄງສ້າງໃນການທີ່ເປັນຮູບແບບຂອງເຄືອຂ່າຍ ເພາະວ່າໄດ້ໃນຈຸດນີ້ມັນເຫັນກັນເລີຍວ່າ ນະປັດຈຸບັນນີ້ບໍ່ມີຜູ້ໃດຢາກສະຫຼະໃນສິ່ງຕົວເອງສ້າງແລ້ວ ເອົາໄປເປັນສາທາລະນະ ແລະທຸກຢ່າງນັ້ນ 100% ເຂົ້າມາແລ້ວຂ້ອຍກໍປ່ອຍອອກໄປເລີຍ 100% ມັນບໍ່ມີໃຜຢາກຈະເຮັດແນວນັ້ນ ເຂົາກໍຕ້ອງຢາກເກັບຄ່ານັ້ນຄ່ານີ້ຄ່າຫຍັງທຸກຢ່າງໝົດ ແລະຢາກຄອບຄອງນີ້ໃຫ້ຕົວເອງເປັນຜູ້ດຽວ ຢາກສ້າງຄວາມຍິ່ງໃຫຍ່ກັບຕົວເອງຜູ້ດຽວ ດັ່ງນັ້ນ ຖືວ່າມັນ ມື້ນີ້ເນາະ ຢາກຈະບອກແນວໃດນັ້ນ ມັນກໍເລີ່ມຈະເສື່ອມລົງໄປຈຸດນັ້ນ ເພາະຄົນນີ້ຈະບໍ່ນິຍົມຊົມຊອບໃນຈຸດທີ່ວ່າມີເຈົ້າຂອງໃນການທີ່ຈະບໍລິຫານບັນຊາໃຫ້ກັບເຮົາທີ່ເຂົ້າໄປຮ່ວມ ຢາກຊີ້ນິ້ວຈັ່ງຊັ້ນຈັ່ງຊັ້ນບໍ່ ມື້ນີ້ຕ້ອງກັບມາແບບນີ້ເລີຍເນາະ ຕ້ອງກັບມານີ້ ເອົານີ້ໂປ້ຊີ້ນີ້ ຖືວ່າມັນໂອເຄເລີຍ. ມື້ນີ້ເຮັດທີ່ຂ້າພະເຈົ້າຕັດສິນໃຈເຂົ້າມາຮ່ວມໂປຣເຈັກໂຕນີ້ ເຫັນມັນແລ່ນຢູ່ໃນ blockchain ແລ້ວ ຄວາມໂປ່ງໃສແລ້ວ ແລະ smart contract ທີ່ມັນຂຽນບອກໄວ້ ເງິນ 100% ຈ່າຍ 100% ເນາະ ມັນມີສອງໂຄງສ້າງ ສອງໂຄງສ້າງທີ່ມັນເຫັນ ໂອ້ ອະລັງການເລີຍ. ໂຄງສ້າງ 100% ມັນຈ່າຍ 80 ກັບ 20 ເນາະ ແລ້ວໂຄງສ້າງທີສອງມັນຈ່າຍ 40 50 ແລະກໍ 10 ເຫັນບໍ່ 100% ອອກມາທັງໝົດແບບນີ້ເລີຍ ທີ່ຂ້າພະເຈົ້າເພິ່ງພໍໃຈຫຼາຍວ່າ ໂອ້ ມື້ນີ້ລະບົບຂອງມັນບໍ່ມີວັນທີ່ວ່າຈະປິດໄປ ເພາະມັນເອົາຂຶ້ນ blockchain ແລ້ວກໍເປັນ decentralize ເປັນສາທາລະນະໄປດີຮຽບຮ້ອຍແລ້ວ. ໂອ້ ຂ້າພະເຈົ້າພໍໃຈໃນສິ່ງນີ້ຫຼາຍເນາະ. ເຮັດເຮົານະໄວຫຼືຊ້າຂຶ້ນຢູ່ກັບຕົວເຮົາ. ມື້ນີ້ຖ້າເຮົາຢາກເຮັດ ຢາກເຂົ້າໃຈໃນສິ່ງທີ່ເຮົາກຳລັງສຶກສາຢູ່ເນາະ, ຂ້າພະເຈົ້າບອກເລີຍວ່າ ໃນຮູບແບບຂອງເຄືອຂ່າຍ ບໍ່ມີຕົວໃດທີ່ຈະເຫັນໃນປັດຈຸບັນນີ້ທີ່ມັນໂປ່ງໃສເຖິງຂະໜາດນີ້ເລີຍ. ເຮັດປຶບໄດ້ເງິນປັບເລີຍເນາະ. ຄັນເຮົາບໍ່ເຮັດ ເຮົາກໍໄດ້ນັ່ງເບິ່ງໝູ່ເອົາໃດເນາະ. ເຮົາຕ້ອງໄດ້ເຮັດ ເພາະມັນເປັນຮູບແບບການຊ່ວຍກັນ. ມື້ນີ້ເຮົາເອົາເງິນຂອງເຮົານີ້ແຫຼະໄປຊ່ວຍໝູ່ກ່ອນເນາະ. ໄປຊ່ວຍໝູ່ຫຼາຍບໍ່? ຂອງເຮົານີ້ບໍ່ຫຼາຍເນາະ, ບອກວ່ານ້ອຍທີ່ສຸດເລີຍ. ທຸກຄົນສາມາດເຂົ້າມາເຮັດໄດ້ ນ້ອຍກວ່າຮູບແບບຂອງເຄືອຂ່າຍໃນການໄປລົງທຶນອີກເນາະ ທີ່ເປັນສິນຄ້າ ຊື້ສິນຄ້າຫຍັງນະ. ແລະ ສອງມານີ້ເນາະ ເປັນລະບົບໜຶ່ງທີ່ເຂົາເຈົ້າບໍ່ໄດ້ເອົາລັດເອົາປຽບເຮົາ, ເປັນລະບົບທີ່ມັນເທົ່າທຽມກັນໝົດເລີຍ ເໝືອນກັບເປັດຕົກນ້ຳຫົວເທົ່າກັນ. ນີ້ແຫຼະເປັນສິ່ງທີ່ຂ້າພະເຈົ້າມັກຫຼາຍເນາະ. ແລະ ເຮົາຢາກໄດ້ແບບໃດ ແຕ່ເຮົາລົງໄປ ນັ້ນຄືເຮົາບໍລິຫານຈັດການ, ເຮົາຢາກໃຫ້ແບບໃດ ນັ້ນເປັນສິດທິຂອງເຮົາທີ່ຈະໃຫ້ກັບຄົນອື່ນໄດ້. ນັ້ນມື້ນີ້ວັນນີ້ເນາະ ກໍໃຊ້ເວລາໄປປະມານ 11 ນາທີນີ້ແຫຼະ. ຢາກຂອບໃຈທຸກທ່ານນະ ທຸກທ່ານທີ່ໄດ້ໃຫ້ການໃຫ້ກຽດມາຕິດຕາມໃນຄລິບຂອງຂ້າພະເຈົ້າເນາະ. ຖ້າຢາກຮູ້ ຢາກເຂົ້າມາຮ່ວມນີ້ກໍດ້ວຍຄວາມຍິນດີນະ, ຂ້າພະເຈົ້າໃຫ້ຄຳປຶກສາໄດ້ທຸກຢ່າງເລີຍກ່ຽວກັບໂປຣເຈັກຕົງນີ້ເນາະ ຄືເປັນ IP Access ນີ້ແຫຼະເນາະ. ຂໍຂອບໃຈເນາະ. ສະບາຍດີ.